ໄວ້ຈ້ຳແຈ່ວ ກິນກັບແຈ່ວກົບນ້ອຍ ແຈ່ວປາ ແຈ່ວປາ ພີ່ນ້ອງເອີຍ ນີ້ເນາະ ງາມໆເລີຍໜໍ່ໄມ້. ປາກໍມາເບິດເນາະ ນ້ຳ ບັດມາບັດເບິດເນາະ. ແລ້ວແລ້ວນີ້ພີ່ນ້ອງ ວ່າຊິມາຫາລຸຍນ້ຳລຸຍປາໃຫ້ເບິ່ງຢູ່ ມາບໍ່ທັນເນາະ ເບິດແລ້ວ. ໄດ້ແຕ່ໜໍ່ໄມ້ເນາະ ມາຝາກ. ຍັງນ້ອຍຢູ່ບໍ່ນີ້? ນ້ອຍແລ້ວ ຍັງ ຍັງອັນນັ້ນຢູ່ນີ້ເນາະ ກຳລັງພົ້ນອັນນີ້ພີ່ນ້ອງເອີຍ. ນີ້ຊ່ຳນີ້ແຕ່ເກົ່າ ເຈົ້າໄດ້ມາ ພໍດີຫວານຊ່ຳນີ້ນະ ຈິ້ມແຈ່ວພໍດີ ອັນຕົ້ມບໍ່ຕ້ອງເຫິງກໍໄດ້ແບບນີ້. ມັນອ່ອນຢູ່ແລ້ວພີ່ນ້ອງເອີຍເນາະ. ໃສ່ໝໍ້ຫຼັກໝໍ້ໃຫຍ່ເລີຍພີ່ນ້ອງເອີຍເນາະ. ຊິຕົ້ມຢູ່ໜ້າທາງນີ້ແຫຼະ ໃຫ້ຄົນກາຍໄປກາຍມາແນມ ໃຫ້ເພິ່ນຢາກນຳ. ແບ່ງກັນນີ້ແຫຼະພີ່ນ້ອງເອີຍ ຄຸ້ມໃກ້ຄຸ້ມຄຽງໃນມື້ນີ້ເນາະ ກິນນຳກັນເບິດເລີຍນີ້ພີ່ນ້ອງເອີຍ. ມານີ້ກໍກິນເບິດບ້ານຕິ. ມາເດີ ມາເດີ ມາເດີເນາະ ມາແບ່ງກັນ ເອົາໄມ້ກ່ອນ. ບໍ່ໄດ້ຢູ່ເຮືອນຢູ່ຊານພີ່ນ້ອງເອີຍ. ໂອ້ຍ ເທບໍ່ໄດ້ໜາປານໃດເດ້ ຍັງແຕກແຫຼະ. ຫຼາຍຄູ່ຫຼາຍຄົນເພິ່ນກະວ່ານັ້ນເນາະ ແປງທາງລໍຖ້າລົດໃໝ່ບໍ່ວ່າ ລໍຢູ່ຫັ້ນແຫຼະພີ່ນ້ອງເອີຍ ແຕ່ວ່າຈັກຊິຍາມໃດແລ້ວເນາະ. ຍັງບໍ່ໄດ້ງ່າຍດອກພີ່ນ້ອງເອີຍ ແພງຂະໜາດລົດກໍໄດ້. ລະ ຈ້າງເພິ່ນມາເທໄວ້ ເພາະວ່າມັນເປື້ອນໜ້າທາງຊື່ໆ. ນີ້ກະຕູ້ແມ່ເພິ່ນຊ່ອຍພີ່ນ້ອງເອີຍ ແມ່ເພິ່ນເຫັນວ່າເຮືອນບ່າວຈັນມັນຍັງອັນນັ້ນເນາະ ເຫັນໜ້າບ້ານມັນ ເວລາຜູ້ຄົນມາໄດ້ ມັນເປື້ອນເນາະ ແມ່ເພິ່ນກໍເລີຍ ອັນວ່າຊ່ອຍ ຄ່າຊ່າງ ຄ່ານັ້ນແດ່ ຄ່າປົງຄ່າປູນພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ມື້ນີ້ທາງບ່າວຈັນເນາະ ພີ່ນ້ອງເນາະ ຫາວຽກຫາງານໃຫ້ສາວງາມປະຈຳບ້ານເຮັດວຽກອີກກ່ອນມື້ນີ້ພີ່ນ້ອງເອີຍ ເນາະ. ໂອ້ຍ ມາຮອດເຮືອນຮອດຊານກະເອົາແນວມາໃຫ້ລາວເຮັດໂລດພີ່ນ້ອງເອີຍ. ທາງບ່າວຈັນກະໄດ້ໜໍ່ໄມ້ໄລ່ເນາະ ໜໍ່ໄມ້ໄລ່ ຈາກພຸ້ນແຫຼະພີ່ນ້ອງເອີຍ ທາງສາວໆທາງເຊໂປນເພິ່ນຝາກເພິ່ນຕ້ອນແດ່ ແລ້ວກະຊື້ນຳຖະໜົນຫົນທາງແດ່ເນາະ. ກະປາໂທ້ຫຼາຍເດ້ພີ່ນ້ອງເອີຍ ໜໍ່ໄມ້ຍາມນີ້ເນາະ. ມື້ນີ້ກະເລີຍໃຫ້ທາງແມ່ນ້ອງເຊີເພິ່ນພີ່ນ້ອງເອີຍເນາະ ສາວງາມປະຈຳບ້ານ ໄປຖ່າຍເດ້ ສອງເທື່ອ ໄປຖ່າຍແຕ່ຜູ້ອື່ນເນາະ. ແທ້ຄົນງາມຢູ່ນຳບ້ານຕົວເອງນີ້ພີ່ນ້ອງເອີຍ. ທາງບ່າວຈັນກໍໄດ້ ຂອງໃກ້ໂຕມັກມອງຂ້າມນະ ເພິ່ນວ່າ. ເອົາ ມື້ນີ້ພີ່ນ້ອງເອີຍເນາະ ທາງແມ່ນ້ອງເຊີພາກັນລຸຍລ່ຳລຸຍໂຄນອອກໄປສົ່ງລູກສາວຮຽບຮ້ອຍ ແລ້ວກະພາກັນມາປອກໜໍ່ໄມ້ ລ້າງໜໍ່ໄມ້ກ່ອນບາດນີ້. ຕົ້ມພີ່ນ້ອງເອີຍ ຕົ້ມຈິ້ມແຈ່ວເນາະ. ຕົ້ມບໍ່ຄືແກງ ຢາກແກງບໍ່ ຢາກຕົ້ມ. ໂອ້ຍ ຕົ້ມເອົາ ມັນຈັ່ງອັນນັ້ນເນາະ. ໂທ້ ພີ່ນ້ອງເອີຍ ຍ້ອນພະສົງມາແຕ່ ເອົາເນາະ ກ່ອນອື່ນເດີພີ່ນ້ອງເດີເນາະ ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ. ຮອດເຮືອນຮອດຊານແລ້ວພີ່ນ້ອງເອີຍເນາະ ກະພີ້ແຫຼະ ມາເປີດຄລິບຢູ່ໜ້າບ້ານເຮືອນຊານມື້ນີ້ພີ່ນ້ອງເອີຍເນາະ. ທາງມິດຟ້າມິດຝົນກະ ຢຸດໜ້ອຍໜຶ່ງ ມື້ນີ້ພີ່ນ້ອງ ຈຶ້ງໜ້ອຍໜຶ່ງເນາະ. ກຳລັງຈຶ້ງ ກະຈັກຊິອັນວ່າຊິໂຍນລົງອີກຕອນໃດແຫຼະພີ່ນ້ອງເອີຍນີ້. ຊ່ວງອອກໄປຮັບລູກສາວພຸ້ນໄປຈັກເນາະ. ໄດ້ໜໍ່ໄມ້ພີ່ນ້ອງເອີຍ ໜໍ່ໄມ້ງາມໆ ມາໃຫ້ທາງແມ່ນ້ອງເຊີເພິ່ນຕົ້ມເນາະ ໄວ້ຈ້ຳແຈ່ວກິນກັບແຈ່ວກົບນ້ອຍ ແຈ່ວປາ ແຈ່ວປາພີ່ນ້ອງເອີຍນີ້ເນາະ ງາມເລີຍໜໍ່ໄມ້. ປາກະມາເບິດເນາະ ນ້ຳ ບັດມາບັດເບິດເນາະ. ແລ້ວນີ້ພີ່ນ້ອງ ວ່າຊິມາຫາລຸຍນ້ຳລຸຍປາໃຫ້ເບິ່ງຢູ່ ມາບໍ່ທັນເນາະ ເບິດແລ້ວ. ໄດ້ແຕ່ໜໍ່ໄມ້ເນາະມາຝາກ. ຍັງນ້ອຍຢູ່ບໍ່ນີ້? ນ້ອຍແລ້ວ ຍັງ ຍັງອັນນັ້ນຢູ່ນີ້ເນາະ ກຳລັງພົ້ນອັນນີ້ພີ່ນ້ອງເອີຍ. ນີ້ຊ່ຳນີ້ແຕ່ເກົ່າເຈົ້າໄດ້ມາ ພໍດີຫວານຊ່ຳນີ້ນະ ຈິ້ມແຈ່ວພໍດີ ອັນຕົ້ມບໍ່ຕ້ອງເຫິງກໍໄດ້ແບບນີ້. ມັນອ່ອນຢູ່ແລ້ວພີ່ນ້ອງເອີຍເນາະ. ອັນນີ້ກໍສ່ວນດຽວໜຶ່ງພີ່ນ້ອງ ລົງມາບໍ່ຫຼາຍ ເພາະວ່າເອົາລົງນາແມ່ຕຸ້ຍເບິດ ແລ້ວກໍແບ່ງໃຫ້ທາງອັນວ່າແມ່ນ້ອງປ້າເຕີນຳແດ່ເນາະ ປ້າເຕີ ທາງອັນວ່າແມ່ຈັກກະລຸຍນຳແດ່ ທາງເມຍບ່າວເຜິ້ງເພິ່ນແດ່ ກໍຫຼາຍຂະໜາດ ໜໍ່ໄມ້ເພິ່ນຝາກແດ່ພີ່ນ້ອງເອີຍ ທັງນ້ອງໄມ້ນ້ອງທາຍ ແລ້ວກະພໍ່ນ້ອງທິດແດ່ ແລ້ວກະນ້ອງຫົວແດ່ ຊື້ແດ່ ບາດນີ້ ປາດໂທ້ ນ້ອງນ້ຳແດ່ເນາະ ເພິ່ນໂດດ ໂອ້ ຫຼາຍຄົນໃຫ້ແດ່ພີ່ນ້ອງເອີຍ. ມີແຕ່ຜູ້ຢາກຝາກເນາະ ຈົນເກງໃຈທາງບ່າວຈັນກໍໄດ້ພີ່ນ້ອງເອີຍເນາະ. ຢາກເອົາເງິນໃຫ້ກໍບໍ່ເອົາພີ່ນ້ອງເອີຍ. ມີແຕ່ພີ່ນ້ອງເພິ່ນວ່າໄປກິນເຂົ້າ ໄປກິນເຂົ້ານຳລາວເນາະ. ຂໍໄປນີ້ບັດໜ້າ ໄປໜ້າກ່ອນເດີພີ່ນ້ອງເດີ ຂໍໂທດຂໍອະໄພ. ກ່ຽວເຂົ້າໃໝ່ກ່ອນ ຊິເອົາໄປຝາກນ້ອງເພິ່ນເນາະ. ເຂົ້າລາວກໍບໍ່ຫຼາຍ ໄດ້ປີລະ 10 ສອບ ແຕ່ວ່າທີມງານເຮົາໄປແຕ່ລະມື້ນະ ເບິດຢູ່ມື້ລະສອບພີ່ນ້ອງເອີຍເນາະ. ກະກິນນຳລາວແຊບ ນັວເນາະ. ກະທາງບ່າວບຸນເພິ່ນກັບນ້ອງສາວ ແລ້ວກະແມ່ຕຸ້ຍບໍ່ ມື້ນີ້ພີ່ນ້ອງເອີຍເນາະ ໄປຢ້ຽມຕູ້ພໍ່ພຸ້ນແຫຼະເນາະ ໄປສືບຕ່າວຫາທາງພໍ່ນ້ອງຫົວນຳແດ່ ເພິ່ນວ່າຢູ່ໝ່ອງດຽວກັນວ່າຊັ້ນ. ກໍເລີຍຊິໄດ້ແບ່ງໜໍ່ໄມ້ໜໍ່ຕອກ ແບ່ງເຂົ້າແບ່ງນ້ຳຫັ້ນແຫຼະ ອັນລາວເອົາໃຫ້ຫັ້ນແຫຼະພີ່ນ້ອງເອີຍເນາະ ໄປຝາກໃຫ້ເປັນຊື່ພໍ່ລາວແດ່ເນາະ. ຊື່ລາວຢູ່ບໍ່? ຂຽນໃສ່ກະສອບຮຽບຮ້ອຍແລ້ວວານນີ້. ພໍ່ຕົ້ນ ວິໄລທອນບໍ່ພີ່ນ້ອງເອີຍ ຍັງປະມານນັ້ນແຫຼະ ນຳເບິ່ງນຳຄລິບບ່າວຈັນກໍໄດ້ພີ່ນ້ອງເອີຍ. ບ້ານແກ້ງຫຼວງ ບ້ານແກ້ງທອງ ເມືອງເຊໂປນພີ່ນ້ອງເອີຍເນາະ. ຖືກ 2-3 ປີແລ້ວ ກໍບໍ່ໄດ້ມາຢ້ຽມລາວເລີຍວ່າຊັ້ນເນາະ. ຄະດີນີ້ແຫຼະ ຄະດີເສບ ຄະດີນີ້ແຫຼະພີ່ນ້ອງ ມັນຫຼາຍ ເພິ່ນມັນເລີຍ 4-5 ເມັດຂຶ້ນໄປແລ້ວ ເພິ່ນຊິຕີວ່າຂາຍເນາະ ເພິ່ນກໍເລີຍບໍ່ຕັດສິນ. ຖ້າວ່າຄະດີເສບຊື່ໆນັ້ນ ເພິ່ນກໍຊິໄປບຳບັດເລັກໆນ້ອຍໆຫັ້ນແຫຼະ. ຄືຕູ້ພໍ່ຄືກັນ ຕູ້ພໍ່ຄືກັນ ຕູ້ພໍ່ກະ ແຕ່ເພິ່ນເຫັນຂອງກາງນຳຫຼາຍ ແຕ່ເພິ່ນຕີວ່າເພິ່ນຂາຍ ບັດນີ້ພີ່ນ້ອງເອີຍ ທາງຕູ້ພໍ່ກໍໄດ້ ເພິ່ນຕັ້ງຂໍ້ຫາວ່າເອົາມາຂາຍເນາະ. ມັນກໍເລີຍຈັກຍາມໃດແຫຼະພີ່ນ້ອງເອີຍ ຟັງເບິ່ງ ຈົນໃຫ້ເພິ່ນບຳບັດນຳແດ່ເນາະ. ເອົາ ວ່າກັນໄປ. ຢາກແກງຢູ່. ນັ້ນແຫຼະ ຕົ້ມເລີຍກໍໄດ້ ແຕ່ວ່າແຊບເດ້ແກງແບບນີ້. ອັນແບບນີ້ ຍອດແບບນີ້ ເຮົາແກງເບິດຍອດໂລດ. ທັບເບິດຍອດເລີຍນີ້. ເອົາ ລົງໄປຫາປາຕ້ອນບໍ່? ໄປເບິ່ງກ່ອນເນາະ ມີບໍ່ພີ່ນ້ອງເອີຍ. ນ້ຳບົກໄດ້ປານນີ້ເນາະ. ນ້ຳບົກແລ້ວກໍບໍ່ໄດ້ມີເດ້ ປາບືນເນາະ. ມາເໜືອກໍບໍ່ໄດ້ຫຍັງພີ່ນ້ອງເອີຍເນາະ ມີແຕ່ໜໍ່ໄມ້ນີ້ແຫຼະ ກັບລົງມາກັບເຂົ້າ. ດຽວຊິໃຫ້ແມ່ນ້ອງເຊີເພິ່ນນັ້ນວ່າ ໜຶ້ງລອງເບິ່ງເນາະ ເຈົ້າຍັງບໍ່ເຄີຍກິນຈັກເທື່ອ. ເຂົ້າຫຍັງ? ເຂົ້າໄຮ່ ເຂົ້າໃໝ່ເດ້. ໃໝ່ບໍ່? ເອົາໄວ້ແທ້. ເພິ່ນ ນ້ອງນ້ຳເພິ່ນຮູດເດ້ ນ້ອງນ້ຳຮູດ ແລ້ວກໍຕຳກັບແມ່ລາວ ຕຳກັບມືເລີຍໃຫ້ພີ່ນ້ອງເອີຍ ລາວຢາກໃຫ້ມາຊິມເນາະ. ດຽວຊິລອງ ໜຶ້ງ ລອງໜຶ້ງເບິ່ງແຊບໃດ. ຖ້າກິນ ແຂງບໍ່? ຕອນເຮົາກິນຕອນມັນວ່າອ່ອນໆ ຕອນຮ້ອນນະ ໜຶ້ງໃໝ່ນັ້ນອ່ອນ ແຊບ ຫອມ. ສັກພັກມັນຊິຄືນບໍ່? ແລ້ວກໍຄຳວ່າເພິ່ນເຢັນແລ້ວນັ້ນແຂງບາດ ພີ່ນ້ອງເອີຍ ເພາະວ່າເປັນເຂົ້າເມັດໃຫຍ່ເນາະ. ດຽວມາລອງເບິ່ງກິນກັບແກງໜໍ່ໄມ້ ໂອ້ຍ ແຊບເດ້ ພີ່ນ້ອງເອີຍເນາະ. ມາໄວ້ກ່ອນເນາະ. ມາໄວ້ໂລດ ມາດົນໆເດີ ນ້ອງເພິ່ນບອກນະ. ເພິ່ນວ່າຕ້ອງມາ ຄຳວ່າຊິມານີ້ແຕ່ຫົວແລງໂລດລາວວ່າ. ເພາະວ່າມັນຊິອັນນ່າ ໄດ້ອ່ອນເນາະ. ແຕ່ວ່າເຮົາມາໜຶ້ງໄວ້ນະ ມັນຢາກເປັນເຂົ້າ ຄືຄ້າຍໆເຂົ້າມາບັດ ເວົ້າຄືຄົນອື່ນນະ ພີ່ນ້ອງເອີຍເນາະ. ເອີຍ ເອົາ ມື້ນີ້ເນາະ ຫາວຽກໃຫ້ລາວ ພີ່ນ້ອງເອີຍເນາະ. ໜ້າຫຍຸ້ງໜ້າຫຍອງຢູ່ ໂອ້ຍ. ເອົາ ມາເບິ່ງກ່ອນພີ່ນ້ອງ ເບິ່ງເຮືອນເບິ່ງຊານກ່ອນບາດນີ້ເນາະ. ທາງແມ່ນ້ອງເຊີເພິ່ນບອກໃຫ້ອັນອ້າຍຊ່າງເພິ່ນບໍ່ເນາະ. ນີ້ ດິນບໍ່ພໍພີ່ນ້ອງເອີຍເນາະ ສັ່ງມາແນວລະເຄິ່ງລົດ ບໍ່ພໍຊ້ຳເນາະ ຍັງໜ້ອຍດຽວ. ນີ້ຍັງປະມານໄດ້ຢູ່ ປູນກໍປະມານສອງສາມສອບນີ້ແຫຼະພີ່ນ້ອງເອີຍ. ພຸ້ນແຫຼະ ເພິ່ນບໍ່ມາສົ່ງບາດນີ້ ເພິ່ນມາມື້ນັ້ນເພິ່ນຫຼາບເລີຍພີ່ນ້ອງເອີຍ. ເພິ່ນວ່າ ເພິ່ນເຫັນຖະໜົນຫົນທາງເຂົ້າມາແລ້ວຍອມເດີລາວວ່າເນາະ. ຂ້ອຍບໍ່ກ້າໄປອີກແລ້ວລາວວ່າ ພີ່ນ້ອງເອີຍ. ມື້ນັ້ນເພິ່ນຕົກກະເທີນໄດ້ມາແລ້ວບຸກເຂົ້າມາໃຫ້ເນາະ ໄດ້ສ່ຳນີ້ ແລ້ວກໍກັບຫົວເຮືອນຫັ້ນເນາະ ກັບຫຼັງບ້ານຫັ້ນ. ນີ້ ມີແຕ່ຮອຍເຈົ້າຖິ່ນເພິ່ນອັນນີ້ພີ່ນ້ອງເອີຍເນາະ ມາຍຳມາຍີຢູ່ ເທໜ້າບ້ານເນາະ. ໄດ້ຈັ່ງໃຫ້ເພິ່ນດຶບໃຫ້ໃໝ່ເນາະ. ນີ້ກໍຂໍຂອບໃຈທາງແມ່ເນາະ ແມ່ຕູ້ແມ່ ແມ່ຮັກເພິ່ນຊ່ອຍເນາະ ເພິ່ນວ່າເຫັນໜ້າບ້ານເຮືອນຊານຍັງບໍ່ຫຸ້ມບໍ່ຫໍ່ເນາະ ເວລາຟ້າລົມຝົນຕົກແລ້ວເປື້ອນວ່າຊັ້ນ. ແມ່ເພິ່ນກໍເລີຍວ່າ ໂອ້ຍ ຊ່ອຍອັນລູກເຮັດເຮືອນໃຫ້ມັນກ້ຽງມັນກ່ອຍວ່າຊັ້ນ ພີ່ນ້ອງເອີຍເນາະ. ດິນບໍ່ພໍຊ້ຳເດີແມ່ເອີຍເນາະ. ຂໍຂອບອົກຂອບໃຈແມ່ກັບພໍ່ຫຼາຍໆເນາະ ທີ່ຮັກແພງຄອບຄົວຂອງບ່າວຈັນເນາະ ດູແລມາຕະຫຼອດເພິ່ນກໍໄດ້ ພີ່ນ້ອງເອີຍເນາະ. ຢາກໃຫ້ເຮືອນລູກເພິ່ນງາມເນາະ ນີ້ແຫຼະພີ່ນ້ອງເອີຍເນາະ. ກະເທອອກມາເກືອບຈະຮອດທາງໄປເລີຍ ເພາະວ່າຕາງ ບາດເພິ່ນເຮັດທາງມາຮອດພີ້ກໍເພິ່ນຊິໄດ້ກວມເລີຍນະເນາະ. ນີ້ ແຂງແລ້ວບໍ່ນີ້ເນາະ? ດຽວຊິມາຕອກລອງເບິ່ງກ່ອນພີ່ນ້ອງເອີຍ. ຊິເອົາຄົນ ຈອດລົດມັນຈະໄດ້ງ່າຍເດ້. ນີ້ກ້ອນຕີກໍມີເດີ. ໂດຍ ເບິ່ງກ່ອນພີ່ນ້ອງເອີຍ. ເອົາອອກໄປລົດນະ ມັນກະເດັນໄປເດີ. ລ້າງລົດກ່ອນຊັ້ນເນາະ. ພາລູກສາວໄປເມື່ອກີ້ນີ້ ດູແລຄັນນີ້ກ່ອນບາດນີ້. ອຶບ ອ້າວ ພໍໄດ້ລາວນີ້ແຫຼະບາດນີ້ພີ່ນ້ອງເອີຍ. ນຳສົ່ງລູກສາວເຂົ້າໂຮງຮຽນເນາະ. ລູກສາວກະມື້ນັ້ນໄຫ້ຄິດຮອດລົດພີ່ນ້ອງເອີຍ ໄຫ້ຄິດຮອດລົດ. ບໍ່ຢາກໃຫ້ພໍ່ຂາຍວ່າຊັ້ນເນາະ. ຄຳວ່າລູກໄຫ້ຕັ້ງແຕ່ຍັງບໍ່ທັນຂາຍພຸ້ນ ກໍຊິບໍ່ຂາຍຊະດອກພີ່ນ້ອງເອີຍ. ມື້ນັ້ນບັດຂາຍບໍ່ໄດ້ບອກລາວເລີຍເນາະ. ມາແລ້ວເພິ່ນຄິດຮອດ ເພິ່ນວ່າຄິດຮອດລາວ ຄິດຮອດມັນ ເພິ່ນວ່າ. ເພິ່ນເຄີຍອັນນ່າ ຂີ່ເຄີຍອັນນັ້ນ ປົກກະຕິເນາະ ພີ່ນ້ອງເນາະ ຄິດຮອດ. ອັນນີ້ດີໄດຊັ້ນ ສວຍໂອກາດແດ່ວ່າຈັ່ງໃດ ຕອນທີ່ວ່າເພິ່ນເປັນລາຄົງລາຄາ ກໍໄດ້ ພໍມັນບໍ່ຫຼຸບນະເນາະ ໄດ້ກຳໄລຂີ່. ບໍ່ ໃຜ? ບໍ່ກ້າຂາຍໃຫ້ຄືເກົ່າພີ່ນ້ອງເອີຍ. ຄຳວ່າເປັນພີ່ນ້ອງນຳບ້ານນຳເມືອງເຮົານີ້ ມັນໃກ້ເຮົານີ້ ເວລາເປັນ ຢ້ານມັນເປັນຫັ້ນເປັນນີ້ມາແລ້ວກໍຊິເວົ້າວ່າ ໂອ້ຍ ເປັນຫັ້ນ ອັນລົດເປັນອັນນັ້ນອັນນີ້ແລ້ວຍັງຢາກຂາຍຫັ້ນນະເນາະ ຢ້ານມັນຕິກັນ. ຂາຍທາງໄກບໍ່ເຫັນແຄ່ແນ່. ພໍດີຢູ່ນີ້ແຫຼະ ພໍດີອັນຄິດຮອດເກົ່າ ກາຍໄປກາຍມາ. ກະລົດຄັນນັ້ນກະບໍ່ໄດ້ເປັນຫຍັງເດ້ ໝໍຈັນກະຖືວ່າໂອເຄເລີຍເນາະ ລົດຍັງດີຢູ່. ແຕ່ວ່າຊ່ວງລ່າງມັນນັ້ນແຫຼະ ຢາກນັ້ນໜ້ອຍໜຶ່ງ ເພາະວ່າລົດເປັນລົດໃຫຍ່ພວງແດ່ ລົດໃຫຍ່ພວງແດ່ ແລ້ວກະເພິ່ນກະຊິບໍ່ຄ່ອຍກະລຸກກຸກເກັກປານໃດ. ພະລາດເຕີ ພະລາດເຕີ ອອກໄປສົ່ງລູກສາວກໍໄດ້. ໂອ້ຍ ຂີ່ໝາກລັບເລິງແລ້ວວະ. ຕ້ອງໃສ່ໝໍ້ໃຫຍ່ເດີ. ລືມໃສ່ ເພິ່ນຊື້ ເພິ່ນມາຂາຍເຕົາມື້ນັ້ນເນາະ ບໍ່ໄດ້ຊື້ໄວ້. ແຫ້ງແລ້ວໄດ໋ນີ້ ຫຼາຍມື້ ຈັກມື້ໄດ້ແມ່ນີ້? ສາມສີ່ມື້ແລ້ວ. ເບິ່ງກ່ອນ. ບໍ່ໄດ້ຢູ່ເຮືອນຢູ່ຊານພີ່ນ້ອງເອີຍ. ໂອ້ຍ ເທບໍ່ໄດ້ໜາປານໃດເດ້ ຍັງແຕກແຫຼະ. ຫຼາຍຄູ່ຫຼາຍຄົນເພິ່ນກະວ່ານັ້ນເນາະ ແປງທາງລໍຖ້າລົດໃໝ່ບໍ່ວ່າ ລໍຢູ່ຫັ້ນແຫຼະພີ່ນ້ອງເອີຍ ແຕ່ວ່າຈັກຊິຍາມໃດແລ້ວເນາະ. ຍັງບໍ່ໄດ້ງ່າຍດອກພີ່ນ້ອງເອີຍ ແພງຂະໜາດລົດກໍໄດ້. ແລະ ຈ້າງເພິ່ນມາເທໄວ້ ເພາະວ່າມັນເປື້ອນໜ້າທາງຊື່ໆ. ນີ້ກະຕູ້ແມ່ເພິ່ນຊ່ອຍພີ່ນ້ອງເອີຍ ແມ່ເພິ່ນເຫັນວ່າເຮືອນບ່າວຈັນມັນຍັງອັນນັ້ນເນາະ ເຫັນໜ້າບ້ານມັນ ເວລາຄູ່ຄົນມາໄດ້ ມັນເປື້ອນເນາະ ແມ່ເພິ່ນກໍເລີຍ ອັນວ່າຊ່ອຍ ຄ່າຊ່າງ ຄ່ານັ້ນແດ່ ຄ່າປົງຄ່າປູນພີ່ນ້ອງເອີຍ. ໂອ້ ເທບໍ່ໄດ້ໜາຊ້ຳເນາະ ຄຳວ່າເລີຍລົດໃໝ່ມາກໍຄາດຽວແຕກແລ້ວນີ້. ເພິ່ນເທວາງນະ 5 ເຊັນໜຶ່ງ ລົດຢຽບບາດດຽວກໍກວບແລ້ວ. ປຶບ ອຶບ ຈັກຍາມໃດແລ້ວບາດນີ້. ປຶບ ອຶບ ແລ້ວ ຕິດຄັກຢູ່ດອກ. ໂທ້ ເນາະ ໂອເຄ ຮື້ຖອນໄມ້ແບບອອກຮຽບຮ້ອຍພີ່ນ້ອງເອີຍເນາະ ກະເຫັນຮູບໂຮງຮ່າງນີ້ແຫຼະ ໜ້າບ້ານເຮືອນຊານພີ່ນ້ອງເອີຍເນາະ ໂຕອັນວ່າເທແບບສະຫຼົບລົງມາເນາະ ໃຫ້ມັນເຈືອກັບທາງນີ້ແຫຼະ ອີກ ປີນີ້ແຫຼະວ່າຊັ້ນຊະ. ຄາດວ່າຄືຊິຮອດຢູ່ດອກ ເຮືອນບ່າວຈັນເນາະ ພີ່ນ້ອງເນາະ. ຖ້າບໍ່ມີຫຍັງຄາດເຄື່ອນ ທາງນາຍບ້ານເພິ່ນກໍພຸ້ນແຫຼະ ແລ້ວກ່ຽວເຂົ້າກ່ຽວນ້ຳ ຊິພາລູກບ້ານພາກັນສືບສານຕໍ່ ເຮັດທາງນີ້ແຫຼະພີ່ນ້ອງເອີຍເນາະ ທາງຊີມັງ ເທຄອນກຣີດ ຄາດຄືຊິຮອດຢູ່ວ່າຊັ້ນຊະ ໜ້າບ້ານເນາະ ເທເຜື່ອໄວ້ໃຫ້ມັນເຈືອກັບທາງ ຮອດໝູ່ໃກ້ຊິຮອດເຮືອນພຸ້ນແຫຼະພີ່ນ້ອງເອີຍ ເພິ່ນຊິສົມທົບນຳເພິ່ນຕື່ມເນາະ ເປັນປຸງເປັນປູນ ເພິ່ນເກັບເຮືອນໜຶ່ງ 4-5 ແສນພຸ້ນເດ້ພີ່ນ້ອງເອີຍເນາະ. ໂທ້ ໜໍ່ໄມ້ນີ້ ເອີຍ ແມ່ມາລ້າງແມ່. ມັນບໍ່ມີໝ່ອງລ້າງ ກະຊາກໃສ່. ໄມ້ງາມໆ ພີ່ນ້ອງເອີຍ. ແຕ່ເຫັນນ້ອງໆ ເພິ່ນລ້າງ ອັນນັ້ນເພິ່ນລ້າງທັງນ້ຳເຊເນາະ ນ້ຳອັນນັ້ນ ເອົາຮ່ອນໃສ່ແຍງ ມັນຈັ່ງບໍ່ມີຂົນ ມີແຍງມາຮ່ອນ ລ້າງໃສ່ແຍງ ຮ່ອນໃສ່ແຍງ ມັນຈັ່ງນັ້ນ. ອັນນີ້ມັນຢາກມີຂົນ ໄມ້ໄລ່ ຢູ່ຝັ່ງໄທນີ້ ໂອ້ຍ ເພິ່ນວ່າ ພີ່ນ້ອງເອີຍເນາະ ແພງ ຂາຍສອງອັນ ປະມານສີ່ຫ້າຍອດກະເປັນ 40-50 ບາດ ເພິ່ນວ່າ ພີ່ນ້ອງເນາະ. ແມ່ນອີ່ຫຼີບໍ່ ມາຮັບເອົາຢູ່ບ້ານບ່າວຈັນພີ້ເດີເນາະ ໄປຂາຍແດ່ ຫຼາຍຂະໜາດ. ຫຼັງຄາກໍຮົ່ວໄດ໋ນີ້ ພີ່ນ້ອງເອີຍ. ນີ້ຊິຂຶ້ນໄປເອົາແນວເປິໃສ່ກ່ອນ ແນວອຸດຮູເພື່ອຮົ່ວກ່ອນ ຢູ່ເທິງຫຼັງຄາພຸ້ນ ພີ່ນ້ອງເອີຍ. ດຽວຊິພາພີ່ພານ້ອງຂຶ້ນໄປເບິ່ງໂຄງຫຼັງຄາອີກຕື່ມນັ້ນແຫຼະ. ໂທ້ ເອົາ ພຸ້ນແຫຼະ ທາງແຫ້ງທາງຫຍັງອີກພຸ້ນແຫຼະ ພີ່ນ້ອງ ຊິສັ່ງມາເພີ່ມອີກເນາະ ເພາະວ່າຍັງບໍ່ຫຸ້ມບໍ່ຫໍ່ ຍັງໜ້ອຍໜຶ່ງ ຍັງປະມານ 2 ເມັດເນາະ. ນີ້ແຫຼະ ຍັງເທໃຫ້ມັນຮອດສຸດແດນບ່າວຈັນພຸ້ນແຫຼະ ພີ່ນ້ອງເອີຍ. ຈັ່ງວ່າ ຢ້ານເພິ່ນບໍ່ເຂົ້າມາແລ້ວ ບາດນີ້ພຸ້ນແຫຼະ ມັນແດດມັນນາຍພຸ້ນແຫຼະ ເພິ່ນວ່າ ພີ່ນ້ອງເອີຍ. ໄປຊະເນາະ ຄລິບນີ້ບ່າວຈັນກະຖ່າຍສາວງາມປະຈຳບ້ານໃຫ້ພີ່ໃຫ້ນ້ອງເບິ່ງ. ເອົ້າ ງາມອີ່ຫຼີນັ້ນເນາະ ພີ່ນ້ອງເນາະ. ສາວງາມປະຈຳບ້ານເນາະ ບໍ່ໄດ້ອັນເຫັນກັນອາທິດໜຶ່ງ ຜູ້ພີ່ນ້ອງເອີຍເນາະ. ໄປເຫິງອີ່ຫຼີລອບນີ້ ຄິດວ່າຊິ ຄັນບໍ່ຢາກມາຢ້ຽມຕູ້ພໍ່ນີ້ ຊິວ່າຊິໃຫ້ມັນສິ້ນເດືອນພຸ້ນແຫຼະຫວາ. ອັນນີ້ ສິ້ນເດືອນກັບມື້ອື່ນນີ້. ເອົາ ພີ່ນ້ອງເອີຍເນາະ ກະມາຮອດເຮືອນຮອດຊານຮຽບຮ້ອຍເດີເນາະ. ບັນຍາກາດຝົນຢຸດ ພີ່ນ້ອງເອີຍ ມາຮອດວ່າຊິໄດ້ໄປຢາມຕ້ອນຢາມດີ ເພາະວ່າບໍ່ມີຝົນບາດນີ້ເນາະ. ມັນຕັ້ງຢູ່ນຳບ່າວຈັນນີ້ເອງ ອັນນີ້ເນາະ ພີ່ນ້ອງເນາະ. ມາປຸບກໍຢຸດປັບໂລດ ຟ້າຝົນກໍໄດ້. ເອົາ ກະຕິດຕາມເບິ່ງເນາະ ວ່າຊິພາພີ່ພານ້ອງລົງໄປເບິ່ງໄຮ່ເບິ່ງນາກ່ອນ. ຄັນໄຮ່ຄັນນາຂາດເບິດແລ້ວໄປຈັກທາງນັ້ນ ພີ່ນ້ອງເນາະ. ກະພຸ້ນແຫຼະ ຄລິບໜ້າ ຄລິບນີ້ ຂໍມຸກຂອບໃຈເບິດສູ່ຄູ່ສູ່ຄົນທີ່ຕິດຕາມເບິ່ງຊົມບ່າວຈັນມາຕະຫຼອດເນາະ ພີ່ນ້ອງເນາະ. ຮອດເຮືອນຮອດຊານ ໄດ້ຂອງຝາກຂອງຕ້ອນ ເອົາ ມາຕົ້ມມາແກງສູ່ພີ່ສູ່ນ້ອງກິນສາກ່ອນ ບັດທີນີ້ ພີ່ນ້ອງເອີຍ. ກະລາກ່ອນຄລິບນີ້ເນາະ ພີ່ນ້ອງ ເຈີກັນອີກຄລິບໜ້າແລ້ວກັນເດີ. ສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ໄປ.